ເບິ່ງກ່ອນ ຂອບເຂດຕັບ ເນື້ອບໍ່ລະອຽດ ຂອບເຂດຕັບເນື້ອບໍ່ລະອຽດນະພີ່ນ້ອງ. ຖົງບີປົກກະຕິ ມັນກະມີແຕ່ໂຕນີ້ຫັ້ນແຫຼະ ຜິດປົກກະຕິແດ່ເລັກໆນ້ອຍໆເນາະພີ່ນ້ອງ. ຂອບເຂດເນື້ອຕັບບໍ່ລະອຽດ ບາດແຜໃນກະເພາະອາຫານ ມີເລືອດອອກໃນກະເພາະອາຫານ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງ. ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມເຊົ້າໆ ຢູ່ກະທ່ອມຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງ. ເຊິ່ງມື້ວານນີ້ທາງເຮົາກະບໍ່ໄດ້ເດີນທາງເຂົ້າມາຫາທາງເພິ່ນ ເພາະວ່າໄປຫາທາງນ້ອງອາເບີຍເພິ່ນຫັ້ນແຫຼະເນາະພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈດີຝາກເງິນໃຫ້ທາງນ້ອງອາເບີຍ ກະເລີຍເດີນທາງໄປຫາທາງນ້ອງອາເບີຍເນາະ. ເຊິ່ງມື້ນີ້ກະເລີຍເດີນທາງມາຫາອ້າຍສິງເຊົ້າໆເນາະພີ່ນ້ອງ ຫຼັງຈາກທີ່ເພິ່ນໄປຫາໝໍ ຫຼືວ່າຫຼັງຈາກທີ່ບ່າວແຊນພາເພິ່ນໄປຫາໝໍຫັ້ນແຫຼະ ກະເລີຍຈະມາອັບເດດອາການວ່າເປັນຈັ່ງໃດ ໄຄຂຶ້ນບໍ່ ຫຼັງຈາກທີ່ໄປຫາໝໍມາຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງແມ່ນວ່າອາການຂອງອ້າຍສິງນີ້ເພິ່ນກະເປັນໂລກກະເພາະເນາະພີ່ນ້ອງ ເບິ່ງຈາກຄລິບທາງບ່າວແຊນ ເປັນໂລກກະເພາະ ເລືອດອອກໃນກະເພາະເນາະພີ່ນ້ອງ ແລ້ວກະຕັບບໍ່ສະອາດເລັກໆນ້ອຍໆຫັ້ນແຫຼະເນາະພີ່ນ້ອງ. ກໍເນື່ອງຈາກວ່າເພິ່ນບໍ່ກິນເຂົ້າເນາະພີ່ນ້ອງ ເພິ່ນບໍ່ກິນເຂົ້າ ແລ້ວກໍຫຼັງຈາກນັ້ນກໍກິນນ້ຳບໍ່ສົງສະອາດ ມັນກໍເຮັດໃຫ້ນີ້ແຫຼະ ຕັບເປື້ອນ ເວົ້າງ່າຍໆວ່າຊັ້ນຊະເນາະພີ່ນ້ອງເນາະ. ກໍໂອເຄເນາະພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ບ່າວແອນກໍຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປຫາທາງອ້າຍສິງ ຫຼືວ່າຖາມອາການເລີຍວ່າເປັນຈັ່ງໃດ ຫຼັງຈາກທີ່ຫາໝໍແລ້ວ ກັບມາກິນຢົງກິນຢາ ໄຄຂຶ້ນບໍ່ເນາະພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ແລະທີ່ສຳຄັນກໍຜູ້ໃດທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ອາຍຸໝັ້ນຂວັນຍືນ ແຂງແຮງເບິດສູ່ຄູ່ສູ່ຄົນຫັ້ນແຫຼະ. ໜ້າທີ່ການງານກໍຂໍໃຫ້ລາບໃຫ້ລື່ນເບິດສູ່ຄູ່ສູ່ຄົນ ຊີວິດຄູ່ກໍຂໍໃຫ້ລາບໃຫ້ລື່ນທຸກສິ່ງຢ່າງທຸກປະການຫັ້ນແຫຼະພີ່ນ້ອງເນາະ. ເອົ້າ ຄັນຊັ້ນກໍເຂົ້າໄປຫາທາງອ້າຍສິງເພິ່ນກ່ອນພີ່ນ້ອງເອີຍ. ເອົ້າ ພໍ່ແມ່ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງເນາະ. ເປັນບັນຍາກາດຍາມເຊົ້າໆເນາະພີ່ນ້ອງ ມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ເຊິ່ງມື້ວານນີ້ທາງເຮົາກໍບໍ່ໄດ້ເຂົ້າມາເນາະພີ່ນ້ອງ ເຊິ່ງມື້ນີ້ແຫຼະ ກໍເຫັນທາງບ່າວສິງເພິ່ນໄປຫາໝໍເນາະພີ່ນ້ອງ ທາງບ່າວແຊນເພິ່ນພາໄປຫາໝໍມື້ວານນີ້ເນາະພີ່ນ້ອງ. ກໍເລີຍນີ້ແຫຼະ ຈະເຂົ້າມາອັບເດດຖາມຂ່າວຖາມຄາວເພິ່ນວ່າເປັນຈັ່ງໃດ ຫຼັງຈາກທີ່ໄປຫາໝໍ ໄຄຂຶ້ນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເພິ່ນກໍດັງໄຟຢູ່ນີ້ນະພີ່ນ້ອງ ໜ້າຈະອາການໄຄຂຶ້ນແຫຼະ ຈັ່ງລຸກມາດັງຟືນດັງໄຟ ຊິໜຶ້ງເຂົ້າບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ດັງໄຟຍາມເຊົ້າໆເນາະພີ່ນ້ອງ. ນີ້ແຫຼະ ທາງອ້າຍສິງລາວກໍໄດ້. ສະບາຍດີອ້າຍສິງ. ເອົາໃໝ່ ເອົາໃໝ່. ສະບາຍດີອ້າຍສິງ. ສະບາຍດີ. ດັງໄຟກ່ອນ. ໂອ້ ດັງໄຟບໍ່? ໄຟຕົ້ມໂຈກກ່ອນ. ດັງໄຟເຮັດຫຍັງ ໜຶ້ງເຂົ້າບໍ່? ຕົ້ມໂຈກ. ຕົ້ມໂຈກ. ແມ່ນໆ. ອໍ ໄດ້ໂຈກມາຊົງກິນເນາະ. ແມ່ນ ຕົ້ມນ້ຳໂຈກ. ເປັນຈັ່ງໃດ ໄປຫາໝົງຫາໝໍວານນີ້ ໄຄຂຶ້ນບໍ່ ຫຼືວ່າຈັ່ງໃດ? ໄປຫາໝໍວານນີ້ກໍສັກຢາສີດຢາ. ເພິ່ນວ່າເປັນຫຍັງນະ? ຢູ່ນີ້ໃບນີ້. ເພິ່ນວ່າເປັນກະເພາະບໍ່? ເພິ່ນວ່າໃນໃບອັນນັ້ນເນາະພີ່ນ້ອງ. ເບິ່ງ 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 ເບິ່ງກ່ອນ. ຟຶ່ງໃຫ້ເບິ່ງດູນະ. ມາຫາທ່ານໝໍບຸນໂຮມ ແສງອະລຸນເນາະພີ່ນ້ອງ ໄປຄລີນິກ ຄລີນິກໃຫຍ່ເນາະພີ່ນ້ອງ ເພິ່ນມີຄົບທຸກຢ່າງຫັ້ນແຫຼະ. ເບິ່ງ ເປີດໃຫ້ FC ເພິ່ນເບິ່ງດູນະ. ໂອ້ຍ ຍັງເຈັບຢູ່ບໍ່ດຽວນີ້ ຫຼືວ່າໄຄແດ່? ກິນຢາ. ກິນຢາ. ມື້ນີ້ກິນແລ້ວຫຼືຍັງ? ກິນແລ້ວ. ກິນເຂົ້າແລ້ວບໍ່ ຈັ່ງກິນນະ? ກິນແລ້ວ ກິນ. ເບິ່ງ ເບິ່ງ ເບິ່ງກ່ອນ. ຂອບເຂດຕັບ ເນື້ອບໍ່ລະອຽດ. ຂອບເຂດຕັບເນື້ອບໍ່ລະອຽດນະພີ່ນ້ອງ. ຖົງບີປົກກະຕິ ມັນກະມີແຕ່ໂຕນີ້ແຫຼະ ຜິດປົກກະຕິແດ່ເລັກໆນ້ອຍໆເນາະພີ່ນ້ອງ. ຂອບເຂດເນື້ອຕັບບໍ່ລະອຽດ ບາດແຜໃນກະເພາະອາຫານ ມີເລືອດອອກໃນກະເພາະອາຫານ ບົ່ງມະຕິພະຍາດ ໃຫ້ພັກຜ່ອນພຽງພໍ ກິນອາຫານໃຫ້ຖືກເວລາ ບໍ່ກິນຂອງດອງຂອງເຜັດ ບໍ່ກິນຂອງດິບ ຕຳບັກຫຸ່ງ ນ້ຳດື່ມ ເຫຼົ້າ ພວກເບຍ ຢາສູບ ເພິ່ນບໍ່ໃຫ້ກິນໃນຊ່ວງນີ້. ເພາະວ່າເຈົ້າຫາເປັນກະເພາະ ເຈົ້າບໍ່ຄ່ອຍມັກກິນເຂົ້າ. ໃບຫຍັງໂຕນີ້? ນາຍສິງ ໃບອັນນີ້ມັນຈະເປັນໃບອັນນັ້ນຊື່ໆ. ຈັບເບິ່ງດູ ຊິຖ່າຍຮູບນີ້. ປິ່ນໜ້າມາພີ້ ຈັບຂຶ້ນມາ ປິ່ນ ເຈົ້າຫຼຽວມາພີ້ ເຈົ້າແນມມາພີ້ ເຈົ້າ. ໂອເຄ ຕໍ່ໄປນີ້ກິນເຂົ້າໃຫ້ຖືກເວລ່ຳເວລາເດີ. ເອົາເຂົ້າໄວ້ບັດນີ້. ນີ້ແຫຼະເຫດຜົນທີ່ບໍ່ກິນເຂົ້າ ມັນເຮັດໃຫ້ກະເພາະເຮົານີ້ຊອດ ກະເພາະບາງຫັ້ນນະ ຄວາມໝາຍວ່າມັນບໍ່ມີອາຫົງອາຫານໃນກະເພາະເຮົາ ມັນເຮັດໃຫ້ກະເພາະເຮົານີ້ບົດ ບົດກະເພາະເຮົາ ແລະມັນເຮັດໃຫ້ກະເພາະເຮົາບາງ. ບ່າວແຊນເພິ່ນແນະນຳໃຫ້ກິນແລ້ວບໍ່? ຢານີ້ກິນເປັນແລ້ວບໍ່? ໂຕນີ້ກິນແບບໃດນີ້? ເຊົ້າໜຶ່ງເມັດ ເຊົ້າແລງໜຶ່ງເມັດ ຫຼັງອາຫານ. ໂຕນີ້ກິນຫຼັງອາຫານໜຶ່ງເມັດເຊົ້ານີ້ ຍາມເຊົ້ານີ້. ໂຕນີ້ເດ້ ເບິດແລ້ວໂຕນີ້. ຍັງເດ້ ຍັງບໍ່ໄດ້ເບິດໄດ໋ ນີ້ກໍໄດ້. ຫຼັງອາຫານໜຶ່ງເມັດແລງ ອັນນີ້ ຫຼັງອາຫານໜຶ່ງເມັດແລງຄືກັນ ອັນນີ້ກໍໄດ້. ເອົາມັນຢູ່ ມັດໄວ້ໂຕນີ້ ໂຕຍາມແລງໂຕນີ້ ຖົງສອງຖົງນີ້ຍາມແລງເດີ. ຫຼັງອາຫານເຊົ້ານີ້ໜຶ່ງເມັດນີ້ ຄັນຍາມແລງແລ້ວບໍ່ໄດ້ກິນໂຕນີ້. ຖົງໂຕນີ້ ຫຼັງອາຫານໜຶ່ງເມັດ ເຊົ້າ ທ່ຽງ ແລງ ໂຕນີ້ນະ ກິນຫຼັງ ມີແຕ່ຫຼັງອາຫານເບິດ. ຫຼັງອາຫານ ເຊົ້າ ທ່ຽງ ແລງ ກິນສາມເວລາໂຕນີ້ ໂຕຖົງໃຫຍ່ໆນີ້ ເອົາມັດໄວ້ ມັນຈັ່ງບໍ່ປົນກັນ ເພາະວ່າເຈົ້າອ່ານບໍ່ເປັນຫັ້ນນະ. ຫຼັງຈາກກິນຢານີ້ກໍຊິໄຄຂຶ້ນເນາະ. ເຈົ້າກໍບໍ່ໄດ້ກິນເຂົ້າກິນຢາໂລດບໍ່ຈັກນີ້ນະ. ກິນໂຈກເຊົ້າ ກິນໂຈກມື້ເຊົ້ານີ້ກໍໄດ້. ບັດນີ້ກໍເລີຍຈະກິນອີກ. ດູແລສຸຂະພາບຕົວເອງໄດ໋ ແຮ່ງເປັນຄົນໂຕຄົນດຽວຊ້ຳ. ກາເຟ ຊ່ວງນີ້ບໍ່ກິນໄດ້ບໍ່? ບໍ່ຕ້ອງກິນ ໃຫ້ກະເພາະມັນດີກ່ອນຈັ່ງກິນ. ເພາະວ່າຖ້າເຈົ້າກິນກາເຟ ມັນຈະເຮັດໃຫ້ບໍ່ຢາກເຂົ້າອີກ ບາດນີ້ ມັນຊິຍາກໄດ໋. ຍັງດີເດ້ ຜູ້ໃຫຍ່ເພິ່ນເຫັນເຈົ້າ ຊ່ອຍໄວ້ທັນໄດ໋ນີ້. ຖ້າວ່າຂ້ອຍບໍ່ມາເຫັນເຈົ້າທີແລກໆນີ້ ເຈົ້າຊິເລ່ລ່ອນ ຈັກຊິຢູ່ຈັ່ງໃດເດ້ນີ້. ຍັງດີບ່າວແອນມາເຫັນຕອນແລກໆ ແລ້ວຫຼັງຈາກນັ້ນກໍມີຜູ້ໃຫຍ່ທາງບ່າວແຊນເຂົ້າມາຫາເນາະ. ວ່າໄປວານນີ້ເພິ່ນກໍສັກຢາໃຫ້ບໍ່? ສັກຢາແລ້ວກໍ ກວດເລືອດ ກວດເລືອດ. ໂຕນີ້ໃຫ້ກວດເລືອດ. ໃນກົ້ນເດ້ເພິ່ນກໍສັກບໍ່? ບໍ່ໄດ້ສັກ ສັກເຂົ້າແຕ່ເສັ້ນ. ຢ້ານບໍ່ໄປຫາໝໍວານນີ້ ຫຼືບໍ່ໄດ້ຢ້ານ? ບໍ່ໄດ້ຢ້ານ ບໍ່ໄດ້ຢ້ານ. ລະຫວ່າງໄປຫາໝໍຢູ່ພຸ້ນກັບຫາໝໍຢູ່ພີ້ ໂຕໃດຢ້ານກວ່າກັນ? ໂອ້ ສ່ຳກັນ ສ່ຳກັນ. ແມ່ນ ໂອ້ ມີໝໍງາມບໍ່ຢູ່ພຸ້ນກໍໄດ້? ໂອ້ ງາມ ງາມຄືກັນ. ແມ່ນ ໂອ້ ບໍ່ໄດ້ແອບມັກໝໍຕິ? ມີແຕ່ເຂົາແຫຼະ ມີແຕ່ເຂົາແອບມັກ. ໂອ້ ບາດນີ້ ເຂົາວ່າອ້າຍນີ້ຄືແຕ່ງຕົວຫຼໍ່ແທ້ວ່າ. ຊົງຜົມນີ້ຢາກຄືຕູນບອດີ້ສະແລມແທ້ ໃຜວ່າແຫຼະ. ທາງເອື້ອຍບຸນຍັງບໍ່ໄດ້ເຂົ້າມາຫາບໍ່ມື້ນີ້? ຍັງ. ວານນີ້ລາວມາບໍ່? ວານນີ້ມາ. ອໍ ລາວບໍ່ໄດ້ພາໄປຕັດຜົມບໍ່ ຫຼືວ່າຈັ່ງໃດ? ກໍວ່າຊິໄປເບິ່ງດິນມື້ນີ້. ມື້ນີ້ໄປເບິ່ງດິນບໍ່ມື້ນີ້ນະ? ໂອ້ ເບິ່ງຢູ່ໃສນະ? ທາງບ້ານພາຂະຫຍາ. ບ້ານພາຂະຫຍາ. ລະຫວ່າງໃຫ້ເລືອກຢູ່ພາຂະຫຍາກັບຢູ່ພີ້ ຊິເລືອກຢູ່ໂຕໃດ? ໄປເບິ່ງທາງພຸ້ນກ່ອນ. ໄປເບິ່ງທາງພຸ້ນກ່ອນ ຈັ່ງຕັດສິນໃຈໄດ້. ອໍ ຄັນບໍ່ໄປເບິ່ງແລ້ວຕັດສິນໃຈບໍ່ໄດ້. ສົມມຸດວ່າໄປເບິ່ງຢູ່ປຸບປັບ ບໍ່ມັກແລ້ວ ເລືອກໂຕນີ້ເນາະ. ກໍດີແຫຼະ. ຫຼັງຈາກມີຜູ້ໃຫຍ່ຊ່ອຍເຮົາ ເຮົາກໍປະພຶດໂຕເອົາ. ເຮົາມັກດີກໍເຮັດດີ ເຮົາມັກຊົ່ວກໍເຮັດຊົ່ວເນາະ. ເພາະວ່າເຮົາກໍໃຫຍ່ແລ້ວເນາະ ເຮົາກໍແບບວ່າ ຄັນຊິເວົ້າຫຼາຍມັນກໍຄືຫຼາຍແມ່ນບໍ່ ອ້າຍສິງ? ເພາະວ່າເຈົ້າກໍໃຫຍ່ແລ້ວ ເຮົາເວົ້າກໍເທື່ອໜຶ່ງສອງເທື່ອມັນກໍເຂົ້າໃຈເນາະ. ຊິເວົ້າຫຼາຍຈົນເພິ່ນວ່າ ໂອ້ ຈຸກຈິກຈູຈີ້ເນາະ. ເຮົາກໍຜູ້ໃຫຍ່ແລ້ວ ເຮົາຢາກເຮັດແນວໃດເຮົາກໍເຮັດເອົາ. ໃນເມື່ອເພິ່ນຍື່ນມືມາຊ່ອຍ ເຮົາກໍມີແຕ່ວ່າ ປະພຶດໂຕແນວນັ້ນຈັ່ງຊັ້ນຈັ່ງຊີ້ ເຮັດໃຫ້ມັນ ສິ່ງໃດທີ່ມັນດີຫັ້ນແຫຼະ. ເພິ່ນກໍເບິ່ງເຈົ້າຢູ່ເດ້. ຄືເພິ່ນແນະນຳໃຫ້ຕັດຜົມ ກະປັດຈຸບັນນີ້ກະຕົກລົງວ່າຕັດເນາະ ແຕ່ກໍຖ້າໃຫ້ສາວບຸນພາໄປເນາະ. ການຢູ່ການກິນກໍເບິ່ງເອົານີ້ແຫຼະ ເຮົາກໍບອກໄດ້ສ່ຳທີ່ບອກຫັ້ນແຫຼະ ເພາະວ່າບອກຜູ້ໃຫຍ່ເນາະ ມັນກໍບອກເດັກນ້ອຍກໍຍັງວ່າ ບອກຜູ້ໃຫຍ່ກໍເທື່ອໜຶ່ງເພິ່ນກໍເຂົ້າໃຈແລ້ວເນາະ ພີ່ນ້ອງ ບອກກັນຫຼາຍກໍຊິຜິດຖຽງກັນຍ້ອນເນາະ. ມີແຕ່ວ່າໃຫ້ເພິ່ນນີ້ແຫຼະເຮັດຢູ່ເຮັດກິນເນາະພີ່ນ້ອງ ເພາະວ່າອີກຢ່າງເຂົາເຈົ້າກິນນ້ຳບໍ່ສະອົງສະອາດແຕ່ກ່ອນເນາະ. ມັນກໍເລີຍເຮັດໃຫ້ນີ້ແຫຼະ ເຮັດໃຫ້ກະເພາະລຳໄສ້ ຂະໜາດບ່າວແອນກິນເຂົ້າບໍ່ຖືກເວລາເດ້ນີ້ ຍັງເຮັດໃຫ້ເຈັບກະເພາະປາບໆແລ້ວເດ້. ຄືເຈົ້າແຮ່ງກິນເຂົ້າຄາບແລງຄາບດຽວ. ໂອ້ ເຕີ ແຕ່ກໍກິນຢາ ຮູ້ຈັກຢູ່ວ່າຖົງໃດຖົງໃດເນາະ ຫຼືວ່າເຈົ້າອ່ານບໍ່ເປັນແຕ່ໃຊ້ຈື່ເອົາບໍ່ ຫຼືວ່າຈັ່ງໃດ? ຈື່ຢູ່. ຈື່ຢູ່. ແມ່ນ. ຖົງອັນຍາມແລງມັນສອງຖົງເນາະ. ແມ່ນ. ຖົງອັນອາຫານ ຫຼັງອາຫານເຊົ້າທ່ຽງແລງມັນຫຼາຍຖົງເດີ. ຫຼັງອາຫານ ມີແຕ່ຫຼັງອາຫານເບິດ. ຕົວຖົງໜຶ່ງກິນຫຼັງອາຫານ ແຕ່ອາຫານເຊົ້າ ທ່ຽງແລງບໍ່ມີ ເພາະວ່າຫຍັງ ກໍຢາກໃຫ້ເຈົ້າກິນໃຫ້ມັນຖືກຕາມທີ່ໝໍເພິ່ນນັດຫັ້ນແຫຼະ. ແລະເຈ້ຍຫຍັງອັນນີ້ນະ? ນ້ອງສິງໄປຫາໝໍ. ອໍ ເພິ່ນຂຽນມາແຕ່ວານນີ້. ແມ່ນ. ທາງບ່າວແຊນຂຽນມາແຕ່ວານນີ້ເນາະ. ຄັນວ່າມີເພີດກໍຍັງໄຄແດ່ເນາະ ໝາຍໄວ້ ແຕ່ກໍຈື່ເນາະ ກິນໄດ້ຢູ່ເນາະ. ຍັງກິນບໍ່ຖືກຫັ້ນນະ ຖືກຢູ່ເນາະ. ໄປຫາໝໍ ທ່ານໝໍບຸນໂຮມເນາະ. ກໍດີແຫຼະ ຈະໄດ້ຊ່ວງ ຈະໄດ້ເຊົາຄືໝູ່. ຊີວິດກໍ ໂອ້ ຫຼືວ່າເປັນເພາະອັນເຮົາມາພ້ອນບໍ່ ຈຶ່ງເຮັດໃຫ້ເຈັບໃຫ້ປວດເນາະ. ແຕ່ກ່ອນກໍເຈັບຢູ່ບໍ່ກະເພາະ? ໂອ້ ແຕ່ກ່ອນກໍເຄີຍອ້ວກອອກເບິດຫັ້ນນະ. ແຕ່ກ່ອນກໍໄດ້ ຈົນເຫຼືອງ. ແຕ່ກ່ອນກໍອ້ວກຈົນເຫຼືອງ. ແມ່ນ. ແຕ່ກໍເຮົາບໍ່ມີເງິນມີຄຳໄປຫາໝໍຫັ້ນແຫຼະເນາະ. ແມ່ນ. ຈັກຊິວ່າຈັ່ງໃດແຫຼະ ຕໍ່ໄປນີ້ກໍມີແຕ່ເບິ່ງແຍງດູແລຕົວເອງຫັ້ນແຫຼະ. ສິ່ງໃດທີ່ດີ ສິ່ງໃດທີ່ບໍ່ດີ ເສື້ອຜ້າໜ້າແພກະຊັກເອົາ ເພິ່ນຊື້ມາໃຫ້ກໍຫຼາຍຊຸດຢູ່ແລ້ວຫວາ. ທາງບ່າວແຊນຊື້ມາໃຫ້ກໍຍັງບໍ່ໄດ້ໃຊ້ເບິດເນາະ. ນີ້ໃຊ້ຈົກ ເອົາມາເບິ່ງດູ ຊົງເປັນຢູ່ແລ້ວຫວາ. ນີ້ເດ້ນີ້ ອໍ ຕົວນັ້ນກະຈົກຄືກັນ ຕົວນີ້ກະຈົກຄືກັນ. ແມ່ນ. ຊື້ມາວານນີ້ບໍ່ນີ້ນະ? ຖອກນ້ຳຮ້ອນໃສ່ ແລ້ວກະກວນໆໆ ນີ້ ຖອກນ້ຳຮ້ອນໃສ່ ພໍດີວ່າມັນພໍດີ ອັນ ນ້ຳກັບເຂົ້າສ່ຳກັນຫັ້ນນະ ພໍດີມັນຕີເປັນວຸ້ນຫັ້ນນະ ໃຫ້ມັນພໍດີ ນ້ຳພໍດີຕອນ. ມື້ເຊົ້ານີ້ກິນເບິດຈັກປ່ອງ? ເອົາເບິດສອງປ່ອງ. ເອົາເບິດສອງປ່ອງ. ແມ່ນ. ມື້ເຊົ້ານີ້ບໍ່ໄດ້ດັງໄຟບໍ່? ຢ່າບອກໄດ້ວ່າ ອັນ ກໍ່ໃສ່ນ້ຳດິບ. ເອົາໄປດັງຢູ່ພຸ້ນນີ້. ດັງຢູ່ພຸ້ນ. ແມ່ນ. ໃນນີ້ ໃນນີ້ມັນຫາກັນແຫ້ງ ມັນປຽກ. ແມ່ນ. ເລີຍໄປດັງຢູ່ພຸ້ນ. ແມ່ນ. ຊັ້ນກໍໄປດັງໄຟດູ ມັນບໍ່ໄດ້ລຸກເລີຍ ເອົາໄວ້ ເອົາໄວ້ກ່ອນ. ພາພໍ່ແມ່ພີ່ນ້ອງ FC ມາເບິ່ງ ກັບນົມຫາຍາມເຊົ້າ ເພິ່ນບໍ່ຢາກໃຫ້ກິນປານໃດ ມັນຈະແພ້ກະເພາະ. ຫຼັງຈາກທີ່ເຮົາກິນເຂົ້າຕົ້ມເຂົ້າໜົມລົງແລ້ວ ຈັ່ງກິນນົມນຳຫຼັງ. ຖ້າເຮົາກິນນົມກ່ອນ ມັນເຮັດໃຫ້ກະເພາະເຮົາອີ່ມຫັ້ນແຫຼະ ມັນແບບວ່າ ເວົ້າງ່າຍໆ ມັນບໍ່ຄືເຂົ້າຫັ້ນນະ. ໂອ້ ຝົນກໍຕົກເນາະ ບໍ່ມີບ່ອນດັງຟືນດັງໄຟ ພີ່ນ້ອງເອີຍ. ເຂົາບໍ່ຫັກເອົາໄມ້ຫຍ້າຂຽວໄວ້ຊິກນີ້ ນີ້ໄມ້ຕົວນີ້ ນີ້ໄມ້ຫຍ້າຂຽວຕົວນີ້ມັນຊິລຸກກວ່າເດ້ ມັນຂີດງ່າຍໄດ໋ໄມ້ຕົວນັ້ນ ຕົວນີ້ມັນບໍ່ລຸກດອກຕົວນີ້. ນີ້ໄມ້ຕົວນີ້ ນີ້ ຕົວນີ້ແຫຼະນີ້ ອັນນີ້ຫັກເອົາມາອ້ອຍເບິດໂລດ. ເອົາ ໄອ້ຊິງລາວຊິອຸ່ນຈົກກິນເນາະພີ່ນ້ອງ. ດັງກະບໍ່ຢາກລຸກເນາະ ມັນປຽກ. ຝົນຕົກເບິດຄືນ ມື້ຄືນນີ້ກໍໄດ້. ໄດ້ຜ້າມາແຕ່ໃສນະ? ຊື້ໃໝ່ບໍ່? ມື້ວານນີ້ຄືວ່າເຫັນໄປຫາເຫັດ ຫາໃນໃສນະ? ອອກຫຼາຍຢູ່ບໍ່ແຖວນີ້? ບໍ່ຄ່ອຍຫຼາຍປານໃດ. ໄປຫຍັງຄືເຫັນວ່າໄປເຂົ້າຫ້ອງນ້ຳ ຫຼືຕ່າງໄປເລາະ? ໄປເລາະ ນັ່ງເກັບຍອດຜັກ. ກໍເລີຍໄປເຫັນ. ໄດ້ຮອດບໍ່ 10 ດອກ? ບໍ່ຮອດ. ຄິດວ່າຮອດດອກ. ຄືນນີ້ກໍຝົນຕົກເບິດຄືນເນາະ. ແລະ ແຕ່ກໍຍັງດີເນາະ ມີໂຊລາເຊວ ພໍໄດ້ແຈ້ງ. ອໍ ນ້ຳມັນນະກໍບໍ່ໄດ້ຍູ້ລົງ ໃຫ້ມັນໂຍດໃສ່ຫົວແລ້ວນະ. ລຸກແລ້ວສ່ຳນີ້ນະ. ລຸກແລ້ວ. ອັນນີ້ ພໍແລ້ວ ຟືນນະ ບໍ່ໃສ່ກໍຢ່າ ມັນລຸກແລ້ວ. ຍູ້ລົງແນ່ນີ້ຮະ ໄອ້ສິງ ນີ້ເນຍ ມັນຊິໂຍດແລ້ວນີ້ ນີ້ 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 ຍູ້ໃຫ້ມັນໄຫຼລົງໄປພຸ້ນດູ ມັນບໍ່ນ້ຳນະ. ໂຍດຫັກປຶ້ມແລ້ວນີ້ ນີ້ ມີແຕ່ນ້ຳເດ້ນີ້ ນີ້ ນີ້ ນີ້ນະ ນີ້ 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 ຫຼາຍແທ້ໆ. ເອີ ມັນໄຫຼມາທາງໜ້າໄປເດ້. ເອົາ ຍູ້ລົງ ໃຫ້ມັນອອກເບິດນະ. ໂອ້ ໂທ້ ນ້ຳຝົນຕົກກໍໄດ້ບັກຫຼາຍໆ ນີ້ເດ້. ທາງຫຼັງເປັນຈັ່ງໃດ? ໂອ້ ນ້ຳມັນຄ້າງ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ທາງບ່າວແອນກໍຈະຂໍໂຕຈົບຄລິບກ່ອນ ກໍບໍ່ໄດ້ມີຫຍັງ. ມື້ນີ້ກໍແວະວຽນມາອັບເດດທາງອາການອ້າຍສິງເພິ່ນເນາະ ຫຼັງຈາກທີ່ໄປຫາໝົງຫາໝໍມາວ່າອາການເປັນຈັ່ງໃດຫັ້ນແຫຼະເນາະພີ່ນ້ອງ. ກໍຄືເພິ່ນນະກະເພາະ ເລືອດອອກໃນກະເພາະຫັ້ນແຫຼະພີ່ນ້ອງ ເພາະວ່າເພິ່ນບໍ່ໄດ້ຄ່ອຍກິນເຂົ້າ ແລ້ວກະຕັບກະບໍ່ສະອາດເນາະພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ ບ່າວແອນກໍຈະຂໍໂຕຈົບຄລິບກ່ອນ ເອົາໄວ້ພໍ້ກັນຄລິບໜ້າຄລິບໃນເນາະ. ກໍໃຫ້ທາງອ້າຍສິງລາວພຸ້ນແຫຼະ ຕົ້ມນ້ຳ ເພິ່ນຊິກິນໂຈກເນາະພີ່ນ້ອງ ຕົ້ມໂຈກ ເວົ້າງ່າຍກໍຕົ້ມນ້ຳຮ້ອນໄປໃສ່ໂຈກແລ້ວກໍກິນເນາະ. ປັດຈຸບັນນີ້ທາງບ່າວແອນກໍແນະນຳໃຫ້ເພິ່ນຢຸດກິນກາແຟກ່ອນເນາະພີ່ນ້ອງເນາະ. ຖ້າບໍ່ຢຸດກິນກາເຟນີ້ ກໍຈະເຮັດໃຫ້ບໍ່ກິນເຂົ້າກິນນ້ຳ ກະເພາະກໍຈະຂຶ້ນອີກຄືເກົ່າຫັ້ນແຫຼະເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຈະຂໍໂຕຈົບຄລິບ ໄວ້ພໍ້ກັນຄລິບໜ້າຄລິບໃນເດີພີ່ນ້ອງ EP ໜ້າ EP ໃນພຸ້ນແຫຼະເນາະ. ຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເດີ. ເອົ້າ ສຸດທ້າຍນີ້ກໍຂໍໂຕລາໄປກ່ອນ. ສະບາຍດີ ແລະ ສະຫວັດດີພີ່ນ້ອງ.